ບາຍດີພີ່ນ້ອງປ້ອງປາຍ ມາກິນໝູກະທະມື້ນີ້ພີ່ນ້ອງ. ມາເດີ ມາເດີທຸກຄົນເດີ ມາກິນໝູກະທະນຳສາວຫຼ້າ. ແຈ່ວນີ້ກໍເຮັດເອງເນາະພີ່ນ້ອງ ນີ້ ນັ່ງຍົງໆໃສ່ເລີຍເດີພີ່ນ້ອງ. ມື້ນີ້ເຮັດໝູກະທະກິນ ມື້ນີ້ວັນຢຸດພີ່ນ້ອງ ວັນຢຸດ ມື້ຢຸດ ຢຸດກິນໝູກະທະເນາະ. ໃສ່ເຫັດເດ້ເຮີ້ຍ ເອົາລົງໄໝ? ມາເດີ ມາເດີທຸກຄົນ ມາກິນນຳສາວຫຼ້າເດີ. ເຕີມນ້ຳ ຂໍມັດໄມ້ກ່ອນ ເມົາແລ້ວ ອີຫວັນເມົາແລ້ວ. ມາເດີພີ່ນ້ອງເອີຍ ມາເດີ ມາກິນໝູກະທະນຳສາວຫຼ້າເດີ. ລົງມືເລີຍເດີພີ່ນ້ອງເອີຍ. ແບບຮ້ອນໆເລີຍ ແບບຈຸກໆເລີຍພີ່ນ້ອງ. ແຊບໆພີ່ນ້ອງ. ຂໍອະໄພດ້ວຍນັ່ງບໍ່ສຸພາບ ເພາະວ່າມັນຮ້ອນເນາະ ນັ່ງສູງ ມັນຮ້ອນ ນັ່ງສູງ. ກິນສອງຄົນພີ່ນ້ອງ ມື້ນີ້ເຮັດໝູກະທະກິນສອງຄົນມື້ນີ້. ຢຸດວຽກຢຸດງານກໍເລີຍເຮັດໝູກະທະກິນ ເຮັດຢາກພີ່ນ້ອງເອີຍ ເຮັດຢາກເຮັດກິນເອງເລີຍເນາະ. ໂອ້ຍ ຮ້ອນ ຍັງຮ້ອນຢູ່. ກຸ້ງກໍເດ້ ຈັກແລ້ວກຸ້ງ ກຸ້ງກໍມີພີ່ນ້ອງ. ໂອ້ ເຕັມໝໍ້ເລີຍນີ້ ຊື້ກຸ້ງມາເນາະ ແລ້ວກະນີ້ ນີ້ພີ່ນ້ອງເອີຍ ກຸ້ງ. ຂໍນັ່ງແບບບໍ່ສຸພາບເດີ ຂໍນັ່ງແບບບໍ່ສຸພາບເດີພີ່ນ້ອງເດີ ມັນນັ່ງຍາກເນາະ. ຢ່າວ່າຊັ້ນວ່າຊີ້. ຂ້ອຍພໍແລ້ວເດີ ຫຼອນເດີ ຈະເອົາລົງຈະກິນເດີ. ສະບາຍດີເດີທຸກຄົນ ສະບາຍດີເດີ ສະບາຍດີຄົນເກົ່າຄົນໃໝ່ ສະບາຍດີຄົນທີ່ເຂົ້າມາຫາເບິ່ງຮັບຊົມສາວຫຼ້າເນາະ. ສາວຫຼ້າບໍ່ໄດ້ລົງຄລິບແຕ່ດົນແລ້ວພີ່ນ້ອງ ບໍ່ໄດ້ລົງຄລິບຫຼາຍມື້ແລ້ວ ບໍ່ໄດ້ຢຸດງານເນາະ ບໍ່ວ່າ ກໍເລີຍບໍ່ໄດ້ລົງຄລິບ. ມື້ນີ້ກະຢຸດວຽກເນາະ ເລີຍກິນໝູກະທະພີ່ນ້ອງ. ວັດທູ ວັດທູ ວັດທູເນາະ. ໄລ່ໄຂມັນນຳ. ໂອ້ຍ ໄໝ້ອີ່ຫຼີເລີຍ ຄລິບເຂົານະ ໄໝ້ແລ້ວ ໄໝ້ມັນກຽມ ບ້ານເຮົາມັນກຽມ ກຽມນ້ຳມັນ. ມາທຸກຄົນເລີຍ ກຳລັງຢາກ ກຳລັງຫິວ ຮ້ອນກໍຮ້ອນພີ່ນ້ອງ ກິນຢູ່ໃນຫ້ອງ. ເອົາໃສ່ນຳແປດ. ເນື້ອໝູ ໂລເທົ່າໃດກໍ ໂອ້ ຮະ 190 ເລີຍ. ເອົາ ຈະວ່າເອົາເທົ່າໃດ? 1 ກິໂລກໍເອົາເປັນ 90 ບາດ 50 ບາດ. 50 ບາດ. ໝູສາມຊັ້ນ ອັນນີ້ບໍ່ແມ່ນໝູສາມຊັ້ນ ເນື້ອໝູ. ຄັກໆໆ ພີ່ນ້ອງເອີຍ ມາເດີ ມາເດີ ມາກິນນຳສາວຫຼ້າເດີ ຄັກຂະໜາດເວີຍ. ມີເຫັດເຂັມພ້ອມ ກິນແບບຈຸກໆເລີຍ ທັບໄຂ່ລົງ ໄຂ່ລົງໃຫ້ອີກວ່າ ອີ ມຸມໄກເນາະພີ່ນ້ອງເນາະ ມຸມໄກມັນກະສຽງມັນກະຊິບໍ່ຊັດເຈນ ແລ້ວກະຊິແນມເຫັນບໍ່ຄັກປານໃດພີ່ນ້ອງ. ເອົາລົງຫຼາຍໆແດ່ຜັກ ໂອ້ຍ ເວົ້າຫຼາຍກໍຫຼາຍບາດນີ້ ດຽວກໍຍົກໄປປະແລ້ວນະ ດຽວເຄຍໄວ້ນ້ຳຖົມເລື່ອງນີ້. ຊີ້ນຈະຊອຍເບິດບໍ່? ແຊບເນາະ ເອົາປອກໃຫ້ເລີຍ ເພີ່ມໄຂມັນ ເອົາເຂົ້າກ້ອງ ບໍ່ຢາກດັງ ເຂົ້າກ້ອງນຳຕິ. ມາເດີທຸກຄົນ ມາກິນນຳສາວຫຼ້າເດີທຸກຄົນເດີ ແຊບໆ ແບບນີ້ ໝູກະທະ. ເອົາເນາະທຸກຄົນເນາະ ມາວັນນີ້ສາວຫຼ້າກະໄດ້ຈົບຄລິບພຽງເທົ່ານີ້ເນາະທຸກຄົນເນາະ ເພາະວ່າສາວຫຼ້າກະກິນເບິດແລ້ວພີ່ນ້ອງເອີຍ ກິນອີ່ມແລ້ວ ກິນເບິດແລ້ວເນາະ ໝູກະທະ ໝົດເປັນໂລແລ້ວພີ່ນ້ອງ. ສາວຫຼ້າປິດຄລິບພຽງເທົ່ານີ້ເນາະ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້ານຳເດີທຸກຄົນ. ຂໍຂອບໃຈ ບາຍບາຍທຸກຄົນ.